ສະບາຍດີທຸກຄົນ ມື້ນີ້ຄຳມະນີຊິພາທຸກຄົນໄປກິນແກງໜໍ່ໄມ້ ແລ້ວກໍຈະມີຊຸບຜັກລາວເນາະທຸກຄົນ ຈະມີຫຼາຍຢ່າງທີ່ປະສົມກັນ ແລ້ວກໍມາຕົ້ມມາເຮັດຊຸບຜັກເນາະ. ອັນນີ້ກໍຈະເປັນຜັກທີ່ເຮົາຈະແກງກັບແກງໜໍ່ໄມ້ເນາະທຸກຄົນ. ຕອນນີ້ເຮົາກຳລັງຕົ້ມໜໍ່ໄມ້ ແລ້ວກໍຕົ້ມພວກໄອ້ໝາກອຶ ພວກໝາກຟັກ ອະໄລທຳໄມເນາະທຸກຄົນ. ອັນນີ້ກໍຈະເປັນແມ່ຄົວເພິ່ນເນາະ ເພິ່ນວ່າ ອັນນີ້ຈະເປັນສ່ຽວເນາະ ສ່ຽວຮັກສ່ຽວແພງເພິ່ນເນາະ ເພິ່ນວ່າກິນເບຍລໍຖ້າກ່ອນ ກ່ອນຊິໄດ້ກິນແກງໜໍ່ໄມ້. ອັນນີ້ກໍຈະເປັນເຊຟຜູ້ໃຫຍ່ໃຈດີເນາະ ເພິ່ນເປັນຄົນໄທເນາະທຸກຄົນ ຢູ່ທີ່ກຸງເທບ ແຕ່ວ່າເພິ່ນຢຸດງານມື້ນີ້ ເພິ່ນກໍເລີຍມາຫຼິ້ນນຳ ເພິ່ນກໍເລີຍຕຳສົ້ມມາໃຫ້ພວກເຮົາກິນ. ສຸດທ້າຍແລ້ວເຮົາກໍໄດ້ກິນເຂົ້ານຳກັນ ສາມັກຄີກັນເນາະພີ່ນ້ອງເນາະ.